ສະບາຍດີທ່ານຜູ້ຊົມ, ໃນຄລິບນີ້ເຮົາຈະພາທ່ານຜູ້ຊົມມາເບິ່ງບັນຍາກາດການຫົດສົງນ້ຳພະທີ່ວັດປ່າເລໄລ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະທ່ານຜູ້ຊົມ. ເຊິ່ງໃນຄລິບນີ້ແມ່ນເຮົາຖ່າຍທຳໃນມື້ວັນທີ 16 ເມສາ 2024 ທີ່ຜ່ານມາເນາະ, ເຊິ່ງຜ່ານມາໄດ້ສອງມື້ເນາະທ່ານຜູ້ຊົມ. ເຊິ່ງວ່າບັນຍາກາດຈະເປັນແນວໃດ ດຽວເຮົາໄປເບິ່ງນຳກັນເລີຍທ່ານຜູ້ຊົມ. ທ່ານຜູ້ຊົມ, ເຊິ່ງຈຸດທີ່ເຮົາຢູ່ກໍຄືບໍລິເວນໜ້າສານປູ່ພະຍານາກເນາະ ທີ່ວ່າເພິ່ນມາກາບໄຫວ້ເນາະ, ມີຜູ້ຄົນມາກາບໄຫວ້ສັກກາລະຂໍພອນເນາະ ແລ້ວກໍມາຖ່າຍພາບເນາະ. ຈຸດນີ້ຈະເປັນຈຸດທີ່ວ່າມີຜູ້ຄົນມາກາບໄຫວ້ເນາະ, ເປັນບໍລິເວນຢູ່ກາງໜອງນ້ຳເນາະ, ເປັນສາລາເນາະທ່ານຜູ້ຊົມເນາະ, ເຊິ່ງວ່າຈະມີຜູ້ຄົນມາທ່ອງທ່ຽວ ແລ້ວກະມາຫົດສົງນ້ຳພະເນາະ ເປັນຈຳນວນຫຼວງຫຼາຍເນາະ. ເຊິ່ງວັດນີ້ກະເປັນວັດໜຶ່ງທີ່ວ່າມີຊື່ສຽງໂດ່ງດັງເນາະ, ຢູ່ໃກ້ກັນກັບວັດທົ່ງທາດ ແລ້ວກະວັດໜອງຄຳແສນເນາະ. ເພາະວ່າວັດໂຕນີ້ນີ້ເພິ່ນຫາກະສ້າງແລ້ວເນາະ ບໍ່ດົນມານານນີ້ເນາະ, ວັດປ່າເລໄລສີວິໄລເນາະ. ຈຸດເດັ່ນ ຫຼືວ່າໄຮໄລຂອງວັດນີ້ກໍຄືຈະມີນ້ຳຕົກຂະໜາດໃຫຍ່ ແລ້ວກະມີພະພຸດທະຮູບນາກປົກເນາະ ສີຂາວເນາະ. ອັນນີ້ເຮົາກໍບໍ່ຮູ້ຊື່ວ່າເພິ່ນເປັນປາງຫຍັງເນາະ, ພະນາກປົກ ແລ້ວກະມີພະນາກປົກອົງໃຫຍ່ເນາະ ຢູ່ກາງນ້ຳເນາະ, ແລ້ວເພິ່ນກະມີການຕົບແຕ່ງເນາະ ບໍລິເວນອ້ອມຮອບຂອງພະພຸດທະຮູບນາກປົກ ທີ່ວ່າມີອັນນ່າສາລາເປັນຫີນເນາະ ທີ່ເຮົາເບິ່ງແລ້ວກະຖືວ່າມີຄວາມສວຍງາມ ແລະ ໂດດເດັ່ນເນາະ, ບໍ່ຄືກັບວັດທົ່ງທາດ ຫຼືວ່າວັດໜອງຄຳແສນທີ່ເຮົາເຄີຍໄປເນາະ. ແລະ ຈຸດທີສອງກໍຄືວ່າຢູ່ບໍລິເວນໂຕສະພານ ຫຼືວ່າໜອງນີ້ ກໍເພິ່ນລ້ຽງປາຄາບເນາະ, ເປັນປາຄາບເນາະ ຈຳນວນຫຼວງຫຼາຍນະ ເປັນຝູງປາຄາບເນາະ, ຖືວ່າມີຄວາມສວຍງາມຫຼາຍເນາະທ່ານຜູ້ຊົມເນາະ. ເຊິ່ງມື້ທີ່ເຮົາມາຖ່າຍຄລິບກໍເປັນມື້ສຸດທ້າຍເນາະ ຂອງບຸນປີໃໝ່ລາວ ພ.ສ. 2567 ເນາະ, ຖືວ່າມີຜູ້ຄົນເຂົ້າມາກາບໄຫວ້ຂໍພອນເນາະ ແລ້ວກະມາຫົດສົງໃນມື້ດຽວນີ້ ຖືວ່າຫຼາຍແຮງເນາະ. ແຕ່ວ່າມື້ທຳອິດຈະວ່າຫຼາຍກວ່ານີ້ເນາະທ່ານຜູ້ຊົມເນາະ, ມື້ວັນທີ 15 ແລະ ວັນທີ 16 ນີ້ກໍຖືວ່າຫຼາຍຄືກັນເນາະ. ນີ້ກໍຄືອົງປູ່ພະຍານາກເຈັດສຽນເນາະ ນີ້ ເຊິ່ງຈຸດນີ້ກໍເປັນຈຸດໜຶ່ງເນາະ ທີ່ວ່າເປັນພະພຸດທະຮູບປາງປະລິນິບພານເນາະ. ນີ້ ປາງປະລິນິບພານນີ້ກໍຈະມີອ້ອມຮອບໂຕໜອງເນາະ, ໜອງນ້ຳທີ່ວ່າເປັນມີຮູບພະຍານາກເນາະ, ພະຍານາກເຈັດສຽນນີ້ເນາະ ທາງໜ້ານີ້ເນາະທ່ານຜູ້ຊົມ. ເຊິ່ງວ່າມີຄວາມສວຍງາມຫຼາຍເນາະ. ຕາມທຳມະດານີ້ເຮົາເຄີຍໄປຖ່າຍທຳຄລິບເນາະ ໃນແຕ່ລະວັດນີ້ກໍບໍ່ຄ່ອຍເຫັນເນາະ ພາບແບບນີ້ເນາະທ່ານຜູ້ຊົມເນາະ, ເຊິ່ງວ່າເປັນໄຮໄລເນາະ ເປັນຈຸດເດັ່ນເລີຍເນາະທ່ານຜູ້ຊົມ, ເຊິ່ງວ່າມີຄວາມສວຍງາມຫຼາຍ. ແລະ ອີກຈຸດໜຶ່ງເນາະທ່ານຜູ້ຊົມເນາະ, ໂຊນນີ້ກໍເປັນໂຊນທີ່ວ່າມີເປັນສະບົວເນາະ ສະບົວ ແລ້ວກໍແນມເຫັນວິວເນາະ, ດ້ານໜ້າກໍເປັນນ້ຳຕົກຂະໜາດໃຫຍ່ເນາະທ່ານຜູ້ຊົມເນາະ. ເຊິ່ງວ່າວັດໂຕນີ້ນີ້ເພິ່ນໄດ້ມີການຕົບແຕ່ງອອກແບບລັກສະນະຄ້າຍຄືກັບອຸທະຍານນ້ຳຕົກເນາະ, ແລ້ວກະມີພະພຸດທະຮູບປາງຕ່າງໆເນາະ, ປາງປະລິນິບພານ ປາງນັ້ນປາງນີ້ ແລ້ວກະມີພະຍານາກເນາະ ອ້ອມຮອບໂຕໜອງນ້ຳເນາະ ເປັນສະນ້ຳ ແລ້ວມີພະພຸດທະຮູບນາກປົກອົງໃຫຍ່ເນາະ ຢູ່ກາງນ້ຳເນາະ, ເຊິ່ງວ່າເປັນຈຸດເດັ່ນເນາະ ແລ້ວກໍເປັນໄຮໄລອີກບ່ອນໜຶ່ງ ເປັນບ່ອນທ່ອງທ່ຽວທາງດ້ານພຸດທະສາສະໜາເນາະ ແລ້ວກໍການທີ່ວ່າມີຜູ້ຄົນເຂົ້າມາກາບໄຫວ້ມາຂໍພອນເນາະ ກໍຖືວ່າສຳເລັດຜົນເນາະ. ເພິ່ນມີການຕົບແຕ່ງທາງເຂົ້າໄປເນາະ ດ້ວຍຄັນຮົ່ມເນາະ ຄ້າຍໆຄືຢູ່ປະເທດໄທເນາະ, ເຊິ່ງວ່າມີຄວາມສວຍງາມຫຼາຍເນາະທ່ານຜູ້ຊົມເນາະ ວັດນີ້ເນາະ. ສຳລັບ FC ທ່ານໃດທີ່ເຂົ້າມາທ່ອງທ່ຽວເນາະ ປະເທດລາວເນາະ ທ່ອງທ່ຽວອັນລາວເຮົາເນາະ ເຮົາຂໍແນະນຳເລີຍເນາະ ຢູ່ບໍ່ໄກຈາກຂົວມິດຕະພາບເນາະ ກໍຄືເຮົາຂ້າມຂົວມິດຕະພາບລາວໄທເນາະ ວຽງຈັນ ໜອງຄາຍ ໜອງຄາຍ ວຽງຈັນ ຂ້າມມາເນາະ ແລ້ວກໍສາມາດເໝົາລົດ ເໝົາລົດຕູ້ ຫຼືວ່າລົດນຳທ່ຽວເນາະ ໃຫ້ເຂົາເຈົ້າພາມາທ່ຽວເນາະ. ຖືວ່າຢູ່ໃກ້ໆກັນເລີຍເນາະ ວັດພະຍານາກນີ້ກໍມີວັດທົ່ງທາດ ວັດໜອງຄຳແສນ ແລ້ວກໍວັດປ່າເລໄລນີ້ເນາະ ເປັນວັດທີ່ມີຊື່ສຽງເນາະ ຄ້າຍໆຄືກັນກັບຢູ່ອຸດອນເນາະ ວັດອັນນ່າ ຄຳຊະໂນດເນາະທ່ານຜູ້ຊົມ. ສຳລັບຄລິບນີ້ເຮົາກະຊິຂໍຈົບພຽງເທົ່ານີ້. ຝາກກົດໄລ ກົດແຊ ກົດຕິດຕາມເນາະທ່ານຜູ້ຊົມເນາະ ແລະຄອມເມັນກັນເຂົ້າມາເນາະ ແລ້ວພົບກັນໃໝ່ໃນຄລິບໜ້າ.